ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວພີ່ນ້ອງ. ຜົມເບິດທາງຊິໄປ ແກ້ໄຂກໍບໍ່ໄດ້ພີ່ນ້ອງເອີຍ ເຂົ່າຊຸດລົງກັບບ່ອນເລີຍເນາະ. ບ່າວກ້ອງເຮັດຄລິບມາກໍເປັນເວລາຫຼາຍປີເຕີບເດ້ພີ່ນ້ອງເອີຍ ແລ້ວກໍມີການສ້າງລາຍໄດ້ຈາກການເຮັດຄລິບເຮັດຫຍັງເປັນລາຍໄດ້ຫຼັກ ຫຼັງຈາກທີ່ກັບມາຢູ່ບ້ານພີ່ນ້ອງ. ແຕ່ປັດຈຸບັນນີ້ການສ້າງລາຍໄດ້ໃນຢູທູບຂອງບ່າວກ້ອງເນາະ ໃນການທຳຄລິບຂອງບ່າວກ້ອງກັບພີ່ນ້ອງເອີຍ ກໍບ່າວກ້ອງເຂົ້າໄປເບິ່ງໃນຫຼັງບ້ານຕົວເອງເນາະພີ່ນ້ອງເນາະ ໃນໜ້າຢູທູບຂອງຕົວເອງເນາະພີ່ນ້ອງເນາະ. ມັນຂຶ້ນວ່າມັນບໍ່ມີການສ້າງລາຍໄດ້ ມັນບໍ່ມີຍອດຫຼຽນຂຶ້ນພີ່ນ້ອງເອີຍ. ມັນບໍ່ມີໂຕເງິນໂຕຫຍັງຂຶ້ນ ມັນກໍເຮັດໃຫ້ບ່າວກ້ອງ ໂອ້ ຮູ້ສຶກທໍ້ແທ້ເລີຍໃນການເຮັດຄລິບເຮັດຫຍັງ. ແຕ່ກີ້ເຮົາເຮັດຄລິບ ເຮົາກໍມີຄວາມຄາດຫວັງແມ່ນບໍ່ພີ່ນ້ອງ? ມີຄວາມຄາດຫວັງ ກໍບໍ່ແມ່ນແຕ່ວ່າຊ່ອງດຽວເນາະ ບ່າວກ້ອງກໍໄປເຫັນຊ່ອງອື່ນມານັ້ນແຫຼະ ແລ້ວກັບມາເບິ່ງຊ່ອງຂອງຕົວເອງ ວ່າມາຖືກຂອງເຈົ້າຂອງບັດນີ້ ອ້າວ ເວນກຳແລ້ວເນາະ ຕອນນີ້ວ່າ ເຮັດຈັ່ງໃດ ແກ້ໄຂແນວໃດບັດຕອນນີ້ວ່າ ບໍ່ຮູ້ວ່າຊິປຶກສາຜູ້ໃດ ບໍ່ຮູ້ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ເພາະວ່າຊ່ອງໃຫຍ່ໆເຂົາກໍເປັນ ຄືຂອງບ່າວຈຽງທອງກໍໄດ້ ມັນເປັນກັບການທີ່ເຮົາກັບມາຢູ່ລາວນີ້ບໍ່ພີ່ນ້ອງ? ເພາະວ່າສະຖານະໃນການສ້າງລາຍໄດ້ຂອງຢູທູບໃນປະເທດລາວເຮົາ ມັນກໍຄືວ່າພີ່ນ້ອງເຂົ້າໃຈນັ້ນແຫຼະ ເຂົາເຈົ້າຍັງບໍ່ທັນໄດ້ເປີດກວ້າງ ຍັງບໍ່ທັນແບບວ່າ ແຕ່ກ່ອນນະ ເຮົາສ້າງມາເປັນຢູ່ປະເທດໄທເນາະ ສ້າງຢູ່ປະເທດໄທ ມັນກໍມີລາຍໄດ້ຈາກປະເທດໄທເນາະພີ່ນ້ອງເນາະ. ເວົ້າມາຕາມຕົງເນາະພີ່ນ້ອງເນາະ ເຮົາກໍໄປສ້າງຕົວຕົນຢູ່ພຸ້ນເນາະພີ່ນ້ອງເນາະ ສ້າງເປັນປະເທດໄທເນາະ ສະຖານທີ່ຮອງຮັບອີເມວຕ່າງໆນານານະ ຮັບພິນຮັບຫຍັງ ໃນການທີ່ເຮົາຈະເຮັດຄລິບ ມັນຕ້ອງມີຂໍ້ມູນຢືນຢັນຕົວຕົນໃນຈຸດໆນີ້ ແລ້ວກໍໝາຍເລກບັດປະຊາຊົນຕ່າງໆນານາ ແລ້ວກໍບັນຊີຮັບເງິນຕ່າງໆນານາເນາະພີ່ນ້ອງເນາະ. ມັນຈະຢູ່ໃນທີ່ບ່າວກ້ອງເອີ່ຍໄປນີ້ເນາະ. ຈັກເຮົາຊິແກ້ໄຂຈັ່ງໃດ ບ່າວກ້ອງກໍເບິດລາຍຊິໄປພີ່ນ້ອງເອີຍ. ຄືວ່າເດືອນນີ້ກໍຄິດວ່າຈະໄດ້ເງິນມາ ອັນ ພໍໄດ້ດຳນາຫັ້ນນະພີ່ນ້ອງ ພໍໄດ້ຢູ່ໄດ້ກິນດຳນາ. ບັດຕອນນີ້ຈັກຊິໄປຕໍ່ແນວໃດ ຈັກຊິໄປປຶກສາກັບຜູ້ໃດ ຜູ້ໃດຮູ້ເນາະ. ເພາະວ່າຕົວເອງກະພໍມີຄວາມຮູ້ແດ່ເລື່ອງລາວເລື່ອງນີ້ ແຕ່ວ່າບັດຕອນນີ້ມັນຕ່ຳແບບນີ້ແລ້ວ ມັນຂຶ້ນແບບນີ້ ມັນບໍ່ໄດ້ແຈ້ງເຕືອນແຈ້ງຫຍັງດອກ ແຕ່ວ່າເຮົາເຂົ້າໄປເບິ່ງໃນຫຼັງບ້ານແລ້ວ ມັນບໍ່ມີຍອດຫຼຽນຂຶ້ນ ຄືແຕ່ກ່ອນ ແຕ່ກີ້ມັນເປັນຄລິບນະພີ່ນ້ອງເນາະ ມັນຊິເປັນຄລິບ ຄລິບແຕ່ລະຄລິບມັນຊິຂຶ້ນໂຕຂຽວໆ ເປັນອັນໂຕ S ເນາະ ໂຕ S ສີຂຽວເນາະ ໂຕ S ສີຂຽວ ມັນຊິຂຶ້ນເປັນສີຂຽວແຫຼະ ເຮົາກໍຄິດວ່າຄລິບນັ້ນຄືສາມາດສ້າງລາຍໄດ້ໄດ້ເນາະ. ແຕ່ປັດຈຸບັນນີ້ການທີ່ເຮົາຈະລົງຄລິບ ມັນບໍ່ຂຶ້ນຍອດຫຼຽນ ມັນສ້າງຍອດຫຼຽນບໍ່ໄດ້ເນາະພີ່ນ້ອງເນາະ. ກໍຄືຈັກຊິເຮັດຈັ່ງໃດຕໍ່ ບ່າວກ້ອງກໍໄດ້ ຈັກຊິໄປປຶກສາ ບໍ່ຮູ້ວ່າຊິໄປເຮັດເລື່ອງລາວ ເວົ້າເລື່ອງລາວນີ້ ໄປປຶກສາເລື່ອງລາວນີ້ກັບຜູ້ໃດເນາະພີ່ນ້ອງເນາະ. ແຕ່ວ່າຖ້າວ່າມັນສ້າງລາຍໄດ້ບໍ່ໄດ້ກໍຄືເກົ່າຫັ້ນແຫຼະພີ່ນ້ອງ ບ່າວກ້ອງກໍເຮັດຄລິບໄປ ຖ້າວ່າພໍ່ແມ່ພີ່ນ້ອງເພິ່ນໃຫ້ກຳລັງໃຈ ເພິ່ນກໍຄົງຈະມີອັນນ້ຳຈິດນ້ຳໃຈສົ່ງມາໃຫ້ບ່າວກ້ອງເນາະພີ່ນ້ອງເນາະ. ບ່າວກ້ອງຄິດແນວນີ້ ເພາະວ່າການທີ່ເຮົາເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າຊ່ວງນີ້ກໍບໍ່ແມ່ນວ່າຈະໄດ້ເຮັດຄລິບລົງຕະຫຼອດນະ ພີ່ນ້ອງ FC ເພິ່ນໄດ້ຕິດຕາມກໍ ໂອ້ຍ ບ່າວກ້ອງເປັນໃສນໍ ຄືບໍ່ລົງຄລິບເນາະ ກໍຄືໄປໄຮ່ໄປສວນພີ່ນ້ອງ ໂອ້ຍ ຢາກຫາເວລາອັດຄລິບໃຫ້ພີ່ນ້ອງໄດ້ເບິ່ງ ຄືໄປໄຮ່ໄປສວນນີ້ກໍໄປຫາຮັບຈ້າງເພິ່ນນີ້ກໍໄດ້ ບໍ່ໄດ້ອັດຄລິບອັນຫຍັງເລີຍພີ່ນ້ອງເອີຍ. ເພາະວ່າຫັ້ນ ຖ້າເຮົາອັດຄລິບອັນຫຍັງໃນເວລາວຽກເວລາງານ ກໍຢ້ານເພິ່ນເວົ້າຫັ້ນນະພີ່ນ້ອງ ເພາະເຮົາໄປເຮັດວຽກລາຍວັນເນາະພີ່ນ້ອງເນາະ. ຖ້າເຮົາອັດຄລິບບັນຍາຍບັນຍາກາດໃນຊ່ວງນັ້ນ ກໍຢ້ານເຂົາວ່າເນາະ ເວລາງານເຂົາ ກໍຄືພີ່ນ້ອງຄົງເຂົ້າໃຈຫັ້ນແຫຼະ ເວລາເຮັດວຽກເຮັດງານຫຼາຍໆຄົນກໍໄດ້ເນາະ. ແຕ່ວ່າເວລາວ່າງໆເຮົາ ມັນບໍ່ມີບັນຍາກາດທີ່ເຮົາຢາກເວົ້າ ເຮົາຢາກວ່າເນາະພີ່ນ້ອງເນາະ. ອັນໜຶ່ງກໍເປັນເວລາທີ່ຫຼາຍໆຄົນພັກຜ່ອນ ເຮົາກໍຢາກໃຫ້ເຂົາເຈົ້າພັກຜ່ອນ ສົມມຸດໄປເຮັດນຳໝູ່ນຳຄູ່ນະພີ່ນ້ອງ. ຖ້າວ່າເຮົາໄປຄົນດຽວ ຫຼືວ່າເຮັດວຽກ ເຮົາກໍພໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຢູ່ດອກເນາະ. ເອົ້າ ພີ່ນ້ອງ ບ່າວກ້ອງກໍຈັກຊິວ່າຈັ່ງໃດ ຈັກຊິໄປຕໍ່ຈັ່ງໃດເນາະ ເລື່ອງລາວອັນນີ້ກໍໄດ້ ເຫັນແຕ່ຂອງໝູ່ ເຫັນແຕ່ຂອງໝູ່ເປັນ ບໍ່ຄິດວ່າຂອງເຈົ້າຂອງຊິເປັນເດ້ ບໍ່ຄິດວ່າຂອງເຈົ້າຂອງຊິເປັນ. ກໍຄິດວ່າເຮົາ ເຮັດໄປເລື້ອຍໆແຫຼະ ຄົງຈະບໍ່ມີບັນຫາແຫຼະ ຄວາມຄິດເຈົ້າຂອງເນາະ. ມັນກໍບໍ່ໄດ້ສົ່ງມາໃຫ້ວ່າ ເຈົ້າຕ້ອງປ້ອງກັນນີ້ ຕ້ອງປ້ອງກັນນີ້ ຕ້ອງລັອກນັ້ນ ລັອກນີ້ໄວ້ເດີ. ບ່າວກອງກໍບໍ່ຮູ້ຄືກັນເນາະ ໂຕນີ້ ມັນໜ້າຊິຂຶ້ນກັບທີ່ເຮົາມາລົງຄລິບ ແລ້ວກໍໃຊ້ອິນເຕີເນັດຢູ່ໃນປະເທດນີ້ ປະເທດນີ້ນະພີ່ນ້ອງ. ທີ່ຖ້າວ່າເປັນປະເທດລາວ ມັນກໍບໍ່ທັນໄດ້ຮອງຮັບຫັ້ນນະ ມັນບໍ່ມີສູນຢູທູບຫັ້ນນະ. ໃນຄວາມຄິດຂອງບ່າວກອງນະ ມັນຈະເປັນລັກສະນະແບບນັ້ນ. ຖ້າວ່າເຮົາຈະແກ້ໄຂໄດ້ບໍ່ ອັນນີ້ກໍຍັງບໍ່ຮູ້ຄືກັນເນາະ. ຍັງຖ້າ ບ່າວກອງກໍຖ້າຄົນອື່ນອັບເດດໃຫ້ເບິ່ງຢູ່ ເພາະວ່າມັນຖືກປິດຫຼາຍຊ່ອງແຮງເນາະ ຄົນທີ່ຢູ່ໃນລາວເນາະ. ຫຼືວ່າມັນເປັນລັກສະນະທີ່ວ່າເຮົາໄປປະເທດໄທບໍ່ພີ່ນ້ອງ? ໄປປະເທດໄທແລ້ວເຮົາເອົາຢູທູບເຮົານີ້ໄປຕັ້ງເປັນປະເທດໄທ ແລ້ວເຮົາມາຢູ່ລາວບໍ່? ບັດຕານີ້ເພິ່ນອັບເດດຂໍ້ມູນຕ່າງໆນານາ ເພິ່ນອັບເດດຂໍ້ມູນຕ່າງໆນານາວ່າ ຊ່ອງຢູທູບຊ່ອງນີ້ອາດຊິຢູ່ປະເທດນີ້ທີ່ບໍ່ສາມາດສ້າງລາຍໄດ້ໄດ້ ແຕ່ເຂົາໄປຢູ່ປະເທດນີ້ ຫຼືເປັນແນວນີ້ບໍ່ຈັກພີ່ນ້ອງ ທີ່ບ່າວກອງເຂົ້າໃຈ ຫຼືວ່າມັນເປັນສາເຫດໃດແນ່ເນາະ. ກໍເບິດແຮງມື້ນັ້ນນະ ໂອ້ຍວ່າ ເວົ້າກັບເມຍ ໂອ້ຍ ເສຍໃຈແຮງວ່າ ເສຍໃຈແຮງ ບໍ່ຄິດບໍ່ຝັນວ່າຈະມາຖືກກັບຊ່ອງຕົວເອງ ເພາະວ່າເຈົ້າຂອງກໍຄິດວ່າຈະໄດ້ເງິນໃນຈຸດໆນີ້ມາເພື່ອຊື້ຂອງຢູ່ຂອງກິນ ບໍ່ໄດ້ຄິດຫຍັງຫຼາຍ ເພື່ອມາຊື້ຂອງຢູ່ຂອງກິນເທົ່ານັ້ນພີ່ນ້ອງເອີຍ. ເພາະວ່າແຕ່ລະມື້ກໍບໍ່ໄດ້ຄິດອີ່ຫຍັງມາກມາຍ ບໍ່ໄດ້ຄິດວ່າຈະເຮັດເໜືອເຈົ້າຂອງຫັ້ນນະ ບໍ່ໄດ້ເຮັດວ່າຢາກຮັ່ງຢາກມີຂະໜາດນັ້ນ ເຮັດພໍໄດ້ຢູ່ໄດ້ກິນ ພໍໄດ້ເຮັດວຽກຕາມບ້ານຕາມເມືອງເຮົານຳ ພໍໄດ້ຢູ່. ບ່າວກອງກໍເລີຍບໍ່ໄດ້ຄ່ອຍດີ້ນລົນໃນການຖ່າຍຄລິບປານໃດ ເພາະວ່າມັນບໍ່ມີເວລາ ແລ້ວກໍອັນຕ່າງໆນານາທີ່ມັນບໍ່ຄ່ອຍອຳນວຍ ກໍຄືເຮົາບໍ່ໄດ້ຖືໂທລະສັບໄປນຳ ບາງເທື່ອປະໂທລະສັບໄວ້ເຮືອນເນາະ ກໍເລີຍບໍ່ໄດ້ເອົາໄປ. ນີ້ເຫດຜົນຄືບ່າວກອງ ແລ້ວກໍອິນເຕີເນັດຕ່າງໆນານາ ມັນຍັງບໍ່ມາຮອດບ້ານເຮົາ ມັນກໍເລີຍເປັນລັກສະນະແບບນີ້ທີ່ບ່າວກອງໄດ້ວ່າເນາະ. ນອກຈາກບ່າວກອງໄປຖ່າຍຄລິບຢູ່ນອກພຸ້ນ ພີ່ນ້ອງຄົງຈະເຄີຍເຫັນທີ່ບ່າວກອງຖ່າຍຄລິບ ກໍຄືມີຖຽງນານ້ອຍ ຖຽງນາໜຶ່ງຫັ້ນແຫຼະ ທີ່ບ່າວກອງເຄີຍອັດຄລິບວິດີໂອເວົ້າເລື່ອງຕ່າງໆນານາເນາະ ທີ່ຍົກມາໃຫ້ພີ່ນ້ອງໄດ້ເບິ່ງນຳກັນກໍໄດ້ເນາະ. ແຕ່ວ່າເຮົາກໍເຫັນໃນຮູບແບບນັ້ນເນາະ ແຕ່ວ່າມາມື້ນີ້ບ່າວກອງຈະໄປຕໍ່ແນວໃດກໍຍັງບໍ່ຮູ້ ແຕ່ກໍຊິເຮັດໄປຢູ່ດອກພີ່ນ້ອງ ເຮັດໄປເລື້ອຍໆຫັ້ນແຫຼະ ເຮັດໄປເລື້ອຍໆ ແຕ່ວ່າຖືວ່າໄດ້ບໍ່ໄດ້ກໍຊ່າງ ຖືວ່າມັນເປັນການປັບປຸງໃໝ່ ຂໍ້ມູນໃໝ່ຂອງເພິ່ນກໍຊິເປັນໄປໄດ້ເນາະ ແຕ່ວ່າເພິ່ນບໍ່ທັນແຈ້ງເນາະພີ່ນ້ອງ ເພິ່ນປັບປຸງສາກ່ອນເນາະ ປັບປຸງເລື່ອງຫຼັງບ້ານສາກ່ອນເນາະ ຫຼືວ່າຂອງພີ່ນ້ອງຝັ່ງໄທທີ່ສ້າງລາຍໄດ້ຈາກຄລິບວິດີໂອທີ່ຜ່ານລົງຢູທູບນີ້ ເຮັດຄລິບລົງຢູທູບ ມີແບບນີ້ບໍ່ຫັ້ນນະພີ່ນ້ອງ ມັນເປັນຄືກັນບໍ່ຫັ້ນນະ ຄລິບວິດີໂອເຮົາສາມາດສ້າງລາຍໄດ້ບໍ່ ຢອດຫຼຽນຂຶ້ນໄດ້ບໍ່ເນາະພີ່ນ້ອງເນາະ. ແຕ່ວ່າເຮົາບໍ່ຮູ້ຄືກັນເນາະ ຄືຄິດວ່າມັນເປັນແຕ່ຊ່ອງເຮົາຊ່ອງດຽວທີ່ເປັນແບບນີ້ເນາະ ແຕ່ບ່າວກອງກໍໄປເຫັນຊ່ອງໃຫຍ່ໆ ກໍເປັນຕາໜ້າເສຍໃຈ ຄົນທີ່ມີເງິນຄ້າງຢູ່ໃນຫັ້ນເນາະພີ່ນ້ອງເນາະ. ບ່າວກອງກໍເງິນຄ້າງກໍບໍ່ຫຼາຍພີ່ນ້ອງ ເພາະວ່າເຮົາກໍບໍ່ໄດ້ຄ່ອຍລົງຄລິບປານໃດພີ່ນ້ອງ 2-3 ເດືອນແລ້ວເດ້ ມັນກໍສະສົມມາ ກະຊິຮອດຍອດຊຳລະແລ້ວແຫຼະ ເຫຼືອອີກບໍ່ຫຼາຍພີ່ນ້ອງ ເຫຼືອອີກໜ້ອຍໜຶ່ງເນາະ ເຫຼືອອີກໜ້ອຍໜຶ່ງ ເຮັດອີກຈັກ 4-5 ຄລິບ ຫຼື 10 ຄລິບນີ້ແຫຼະ ມັນກໍຊິຊຳລະ ສາມາດຊຳລະໄດ້. ອັນນີ້ກໍເປັນມື້ທີ່ຈະລວບລວມເລີຍແຫຼະເນາະພີ່ນ້ອງເນາະ ເຂົາເອີ້ນຄຳນວນຜົນຕ່າງໆນານາແຫຼະ ເຂົາເຈົ້າກໍຊິລວມກັນ ມັນກໍຊິຊຳລະໄດ້. ແຕ່ວ່າມາມື້ນີ້ ບ່າວກອງເຂົ້າໄປເບິ່ງຫຼັງບ້ານ ເພາະວ່າບ່າວກອງບໍ່ໄດ້ເຫັນນະ ຫຼາຍມື້ແລ້ວ ບ່າວກອງບໍ່ໄດ້ເຂົ້າໄປໃນຫຼັງບ້ານຢູທູບຂອງເຈົ້າຂອງຫັ້ນນະ ກໍເລີຍບໍ່ໄດ້ແກ້ໄຂຕ່າງໆນານາ. ບາງທີເຂົາເຈົ້າສົ່ງອັນນັ້ນອັນນີ້ມາ ເຮົາກໍບໍ່ຮູ້ ເພາະວ່າມັນບໍ່ມີເນັດ ແລ້ວມັນບໍ່ເດ້ງເນາະພີ່ນ້ອງເນາະ ມັນບໍ່ເດ້ງບໍ່ຫຍັງ ເຮົາກໍເລີຍບໍ່ຮູ້ ເລີຍກໍປ່ອຍວາງໄປເລື້ອຍໆເນາະ ກໍເລີຍໃຊ້ໂທລະສັບໄປປົກກະຕິ ຄືໃຊ້ແຊັດໃຊ້ໂທປົກກະຕິ ບໍ່ໄດ້ເຂົ້າໄປແອັບນັ້ນແອັບນີ້ເນາະ ກໍຄືເຮົາກໍຄິດວ່າມັນປົກກະຕິໃນແຕ່ລະມື້ເຮົາທີ່ເຮົາໃຊ້ ແລ້ວກໍເລີຍບໍ່ໄດ້ຄິດເອະໃຈຫັ້ນນະພີ່ນ້ອງເອີຍ. ບ່າວກອງກໍໄດ້ ຈັກຊິໄປຕໍ່ແນວໃດພີ່ນ້ອງເອີຍ ຝາກແດ່ເດີ ແກ້ໄຂ ຖ້າວ່າຜູ້ໃດມີຄວາມຮູ້ທາງນີ້ເນາະ ພີ່ນ້ອງເນາະ ມັນເປັນສາເຫດອີ່ຫຍັງ ມັນເປັນຍ້ອນສາເຫດອີ່ຫຍັງ ບ່າວກອງກໍແກ້ໄຂບໍ່ຖືກຄືກັນເນາະ ເພາະວ່າມັນບໍ່ມີ ມັນຈັກແນວໃດນະ ເວົ້າບໍ່ຖືກ ມັນເສຍໃຈນະພີ່ນ້ອງ ບ່າວກອງກໍເຮັດມາແລ້ວກໍສູນເສຍຄ່າທີ່ເຂົາເຮັດໃຫ້ຫຼາຍຢ່າງຄືກັນເນາະ ພີ່ນ້ອງເນາະ ເພື່ອໃຫ້ມັນມີລາຍໄດ້ຫັ້ນນະ ແຕ່ມາມື້ນີ້ກໍຖືຈົບແລ້ວເນາະ ພີ່ນ້ອງເນາະ ຈົບແລ້ວ. ພີ່ນ້ອງ ກໍປະມານນີ້ແຫຼະ ບ່າວກອງກໍຈັກຊິວ່າຈັ່ງໃດເນາະ ມັນ ໂຕເອງກໍກຳລັງມາແຕ່ສວນແຕ່ຫຍັງນະພີ່ນ້ອງ ມາເບິ່ງມາເຫັນໃນນີ້ກໍ ໂອ້ ເບິດຫຼາຍຊິເວົ້າ ຈັກຊິວ່າແນວໃດ ຊິເວົ້າແນວໃດ ພີ່ນ້ອງເອີຍ.